ໃບທີເຈັດ ຖືກເນມິລາດ ໄປປະພາດຢ້ຽນເມືອງສະຫວັນ, ອັດສະຈັນບຸນທ່ານມີມາກ, ບໍ່ລຳບາກ ທຳໜ້ອຍໄດ້ຫຼາຍ, ການຊື້ຂາຍດີຫຼາຍປີນີ້, ຖາມລູກໜີ້ວ່ານານຊິເຫັນ, ຖາມເຄາະເຂັນສັດຕູບໍ່ໃກ້, ທ່ານຜູ້ໃຫຍ່ຊ່ວຍອຸປະຖຳ, ຖາມເງິນຄຳໝັ່ນຫາຈຶ່ງໄດ້. ແໝ່ ໄດ້ໃບດີອີ່ຫຼີ. ກະໂອເຄ ສະບາຍດີເພື່ອນໆທີ່ເຂົ້າມາຮັບຊົມຄລິບນີ້ກັນເລີຍເນາະ. ສຳລັບມື້ນີ້ກໍຖືກມື້ວັນອອກພັນສາ ແລະ ເປັນມື້ສຸດທ້າຍຂອງບຸນຊ່ວງເຮືອວຽງເນາະ. ກະບໍ່ມີຫຍັງຫຼາຍ ຈະໄປໃສ່ບາດທີ່ວັດ ພໍໄດ້ເຮັດບຸນເຮັດທານ ມັນກະອີ່ມອົກອີ່ມໃຈ. ກໍຈະບໍ່ເວົ້າຫຍັງຫຼາຍເນາະ ຈະໃຫ້ເບິ່ງອິນເສີດໃນງານເອົາ. ສາຍທານສັດທາຕໍ່ມາ ຈະມີແມ່ອຸໂປໂມທະນານຳພໍ່ແມ່ຄູບາອາຈານເພິ່ນໜຶ່ງຍໍ ມາແລ້ວກະບໍ່ຄື ມາກະມີແມ່ອອກກ້ອງ ເພິ່ນກະໄດ້ມາອຸໂປໂມ ອອກພັນສາກໍມາໃສ່ບາດ ໃສ່ບາດຢາດນ້ຳແລ້ວ ກັບບ້ານ. ຕອນນີ້ຂ້ອຍກັບມາຮອດບ້ານແລ້ວເນາະ ຫຼັງຈາກທີ່ໄດ້ໄປເຮັດບຸນເຮັດທານເນາະ ກໍຮູ້ສຶກວ່າອີ່ມອົກອີ່ມໃຈຫຼາຍ ກໍຫວັງວ່າຈະເຮັດໃຫ້ບຸນກຸສົນນີ້ເຮັດໃຫ້ລືມເລື່ອງລາວຮ້າຍໆໃນຊ່ວງໄລຍະເວລາໜຶ່ງເນາະ ທີ່ຂ້ອຍເຄີຍອັດຄລິບລົງໄປ ແຕ່ຂ້ອຍບໍ່ໄດ້ໃຫ້ໃຜເບິ່ງ ຂ້ອຍເຮັດເປັນຄລິບແບບສ່ວນຕົວເນາະ ເປັນຄລິບລະບາຍຄວາມໃນໃຈ ຄວາມຮູ້ສຶກກ່ຽວກັບຄວາມຮັກແຫຼະ ເຮັດເອງ ອັດເອງ ຟິນເອງ ເບິ່ງເອງ ຟິນເອງ. ອອກພັນສານີ້ເນາະ ກໍຂໍໃຫ້ທຸກໆຄົນພົບແຕ່ສິ່ງດີໆເຂົ້າມາໃນຊີວິດເນາະ ແລ້ວກໍປະສົບຜົນສຳເລັດໃນໜ້າທີ່ການງານ ອະໄລກໍວ່າໄປ. ອອກພັນສາກໍຖືກມື້ສຸດທ້າຍຂອງບຸນຊ່ວງເຮືອ ກໍຄິດວ່າໜ້າຈະໄດ້ໄປເດ້ ແຕ່ບໍ່ໄດ້ຖ່າຍຄລິບດອກ. ກໍສຸດທ້າຍນີ້ ຖ້າມັກກໍຢ່າລືມກົດໄລ ກົດຊັບ ກົດແຊ ໃຫ້ຄົນນີ້ ຕາມເຊັ່ນເຄີຍເນາະ ເພື່ອເປັນກຳລັງໃຈໃນເລື່ອງຄວາມຮັກ ຫວັງວ່າຄົງຈະໄດ້ສົມຫວັງສັກທີເນາະ. ກະປິດທ້າຍຄລິບນີ້ກະຈິບປີ້ ຈິບປີ້ ເນຍ ຈິບປີ້.